ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຄົບຄົນດີເໝືອນເຂົ້າໄປຢູ່ໃນສວນດອກໄມ້ ຫຼາຍວັນໄປກໍບໍ່ໄດ້ກິ່ນຫອມຂອງດອກໄມ້ ເພາະຕົນເອງກໍຫອມຫວນເຊັ່ນກັນ. ຄົບຄົນຊົ່ວປານເຂົ້າໄປຢູ່ໃນຂ້ອງປາເນົ່າ ຫຼາຍວັນໄປກໍບໍ່ໄດ້ກິ່ນເໝັນ ເພາະຕົນເອງກໍເໝັນເຊັ່ນດຽວກັນ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມຕໍ່ພະທຳອັນປະເສີດທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມຕໍ່ພະສົງຜູ້ສູງດ້ວຍສິນ, ສູງດ້ວຍວິຊາ ແລະ ຈະລະນະ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ສະຕິມາປັນຍາເກີດກໍກັບມາສູ່ທ່ານຜູ້ຟັງອີກມື້ໜຶ່ງ. ມື້ນີ້ກົງກັບແຮມ 15 ຄ່ຳ ເດືອນ 6 ພຸດທະສັກກະລາດ 2556 ກົງກັບວັນທີ 8 ເດືອນ 6 ຄ.ສ. 2013. ສະຕິມາປັນຍາເກີດກໍອອກລາຍການສົດຜ່ານທາງສະຖານີວິທະຍຸກະຈາຍສຽງແຫ່ງຊາດ ຄື້ນ 95.00 ເມກາເຮີດ ເກດ A ເກດເຣດິໂອ ເກດຂອງຄົນດີມີສາລະ. ແລະ ມື້ນີ້ວັນເສົາ, ວັນເສົາປົກກະຕິແມ່ນມື້ຂອງແມ່ຂາວເພິ່ນຈະອອກມາສະແດງທຳ ຫຼື ສົນທະນາທຳກັບບັນດາທ່ານຜູ້ຟັງທີ່ຢູ່ໃນ ສປປ ລາວ ທົ່ວທຸກສາລະທິດ. ແລະ ມື້ນີ້ທາງສະຕິມາປັນຍາເກີດໄດ້ກາບນິມົນແມ່ຂາວນ້ອຍ ບົວພັນ ແຫ່ງວັດວິໂມກ ມາເພື່ອເທດສະໜາທຳ ແລະ ກໍສົນທະນາທຳນຳທາງຜູ້ຟັງ. ຂໍນິມົນແມ່ຂາວນ້ອຍເຂົ້າລາຍການທັກທາຍກັບທາງຜູ້ຟັງ ແລະ ກໍສະແດງທຳໄດ້ເລີຍເນາະ ຂະນ້ອຍ ຂໍນິມົນ. ກະຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ, ຂໍນ້ອມລະລຶກເຖິງພະຄຸນມານດາບິດາ ພ້ອມທັງພໍ່ແມ່ຄູບາອາຈານ ນັກປາດບັນດິດທັງຫຼາຍ. ຂໍຈະເລີນພອນອອກຕົນຍາດໂຍມຜູ້ຢູ່ທາງບ້ານ ທີ່ເອົາໃຈໃສ່ຮັບຟັງລາຍການທຳມະສະຕິມາປັນຍາເກີດທຸກໆວັນ. ມື້ນີ້ກະໄດ້ມາພົບພໍ້ກັນເຊັ່ນເຄີຍເນາະ. ມື້ນີ້ກະຊິເວົ້າເລື່ອງທຳມະຄູ່ກັບຊີວິດ ຫຼືວ່າຊີວິດຄູ່ກັບທຳມະເນາະ. ເພາະວ່າທຳມະເປັນສິ່ງທີ່ສຳຄັນກ່ຽວກັບຊີວິດຂອງເຮົາທຸກໆຄົນເນາະ. ຖ້າວ່າຫາກວ່າເຮົາບໍ່ມີທຳມະແລ້ວ ເຮົາກະຢູ່ຮ້ອນນອນທຸກໃນຊີວິດປະຈຳວັນ. ເພາະທຳມະດາຈິດໃຈຂອງເຮົາຈະມີຄວາມສຸກ ມີຄວາມສະບາຍ ມີຄວາມເຢືອກເຢັນ ບໍ່ແມ່ນວ່າຕ້ອງອາໄສແຕ່ວັດຖຸເນາະ, ຕ້ອງອາໄສທາງດ້ານຈິດໃຈນຳ. ຈິດໃຈມີທຳມະທຳໂມ ມີສິນລະທຳ ມີສິນທາງດ້ານຈິດໃຈ ເຮົາກໍຈະຢູ່ເປັນສຸກ ທຳມາຫາກິນ ກໍຈະຢູ່ເປັນສຸກທາງດ້ານຈິດໃຈ. ແຕ່ວ່າທາງດ້ານຮ່າງກາຍກໍຕ້ອງສູ້ດີ້ນລົນກັນໄປ, ຜູ້ໃດທຳໜ້າທີ່ອັນໃດ ກໍທຳໜ້າທີ່ຂອງຕົນອັນນັ້ນໃຫ້ມັນດີເຖິງທີ່ສຸດເນາະ, ເທົ່າທີ່ເຮົາຈະທຳໄດ້ ຕາມສະຕິເຫື່ອແຮງ ສະຕິປັນຍາຂອງແຕ່ລະຄົນ. ຈຶ່ງວ່າທຳມະມີຄວາມຈຳເປັນຕໍ່ຊີວິດຂອງເຮົາຫຼາຍ ຫຼາຍດ້ານເນາະ. ບໍ່ແມ່ນວ່າທຳມະນີ້ເປັນຂອງນັກບວດ, ແທ້ທີ່ຈິງລະທຳມະເປັນຂອງທຸກໆຄົນເນາະ, ບໍ່ແມ່ນວ່າເປັນຂອງນັກບວດ ຫຼືວ່າຂອງຄາລະວາດ. ຖ້າຫາກວ່າຜູ້ໃດປະພຶດປະຕິບັດໄດ້ອີ່ຫຼີ ເຮົາກະມີຄວາມສຸກ ມີຄວາມເຢືອກເຢັນທາງດ້ານຈິດໃຈ. ເພາະຈິດໃຈຂອງເຮົານີ້ ມາເບິ່ງກະເປັນຕາອີ່ຕົນຊາດລາວເດ້ເນາະ, ມາຄິດເບິ່ງໃຫ້ມັນດີອອກຕົນຍາດໂຍມ. ນັບຕັ້ງແຕ່ເຮົາເກີດໄດ້ໃຫຍ່ມາເນາະ, ຄືປາກຂອງເຮົານີ້ກະ ເວລາຫຼັບນອນມັນກະສາມາດທີ່ຈະພັກຜ່ອນ ທັງຕາ ທັງຫູ ທັງດັງ ທັງລີ້ນ ທັງກາຍ ນີ້ໄດ້ພັກຜ່ອນເນາະ. ແຕ່ວ່າຈິດໃຈຂອງເຮົານີ້ເຕັ້ນຕັ້ງແຕ່ມື້ເກີດຈົນຮອດມື້ເຮົາຕາຍ ອອກຕົນຍາດໂຍມ. ແຕ່ເຮົາບໍ່ໄດ້ເອົາສິ່ງໃດທີ່ວ່າດີປະເສີດມາປະຄັບປະຄອງຈິດໃຈຂອງເຮົາ, ຖິ້ມໄປຕາມກາລະເທສະ, ຖິ້ມໄປຕາມການເວລາ. ບໍ່ໄດ້ອົບຮົມສັ່ງສອນ, ບໍ່ໄດ້ພິນິດພິຈາລະນາເລື່ອງທຳມະທຳໂມຈັກໜ້ອຍກໍມີ. ແຕ່ຮ່າງກາຍຂອງເຮົານີ້ປະດັບໄປດ້ວຍເສື້ອຜ້າອາພອນ, ຜູ້ຮັ່ງຜູ້ມີກໍມີເງິນມີທອງ, ເພັດນິນຈິນດາ, ເຄື່ອງສິ່ງທີ່ມັນເປັນປະໂຫຍດ, ເປັນສິ່ງທີ່ສູງສຸດ, ເປັນມີລາຄາແພງ. ແຕ່ວ່າທາງດ້ານຈິດໃຈຂອງເຮົານີ້ບໍ່ໄດ້ເອົາສິນມາປະດັບ, ບໍ່ໄດ້ເອົາທຳມາປະດັບທາງດ້ານຈິດໃຈຂອງເຮົາ, ຈຶ່ງວ່າເປັນຕາໜ້າສົງສານຈິດໃຈຂອງເຮົາເນາະ. ບັດວ່າຮອດມື້ທີ່ເຮົາຈະຫຼັບຕາລາໂລກ, ເຮົາຊິຄວ້າເອົາຫຍັງມາເປັນຈຸດທີ່ຈັງທີ່ເພິ່ງສຳລັບຈິດໃຈຂອງເຮົາເນາະ? ລູກແມ່ນຂອງເຮົາແທ້ບໍ່? ຜົວແມ່ນຂອງເຮົາແທ້ບໍ່? ເມຍແມ່ນຂອງເຮົາແທ້ບໍ່? ຊັບສິນສົມບັດທຸກຢ່າງເປັນຂອງເຮົາທີ່ແນ່ນອນແທ້ບໍ່? ແທ້ທີ່ຈິງແລ້ວເນາະ ສິ່ງເຫຼົ່ານີ້ເປັນຂອງປະຈຳໂລກ, ຜູ້ໃດເກີດໄດ້ໃຫຍ່ມາແລ້ວກໍສືບຕໍ່ກັນໄປ ຄືເຮົາເຫັນແຫຼະເນາະ. ເຮົາກໍວ່າຜົວເຮົາ ບັດມັນບໍ່ໄດ້ໃຈມາ ເຂົາເຈົ້າໄປເຮັດສິ່ງທີ່ບໍ່ດີ ເຮົາກໍຜິດໃຈ, ເຮົາກໍວ່າເມຍເຮົາ ບັດເຂົາເຈົ້າເຮັດບໍ່ດີມາ ເຮົາກໍທຸກໃຈ, ລູກເຮົາ ເຂົ້າຂອງສົມບັດເຮົາ ວັນໃດວັນໜຶ່ງ ບໍ່ຈາກທັງເປັນ ກໍຈາກທັງຕາຍ ສິ່ງເຫຼົ່ານີ້ເນາະ. ແຕ່ວ່າບັດເຮົາຫຼັບຕາລາໂລກເນາະ, ຜົວເຮົາແທ້ບໍ ເຮົາຕາຍເຂົາກໍໄປເອົາຜູ້ໃໝ່, ເມຍເຮົາແທ້ບໍ ເຮົາຕາຍເຂົາກໍໄປເອົາຜູ້ໃໝ່. ລະເຮົາເດ ໄດ້ອີ່ຫຍັງແດ່ທີ່ວ່າເປັນທຶນເປັນຮອນ ໃນການທີ່ເຮົາເກີດມາເປັນຄົນເປັນມະນຸດ, ພົບພະພຸດທະສາສະໜາ, ຫູບໍ່ໜວກ ຕາບໍ່ບອດ ຮ່າງກາຍບໍ່ວິກົນວິການ, ມັນດີແລ້ວ ມັນປະເສີດແລ້ວ, ໄດ້ມູນ ໄດ້ຊັບສົມບັດຈາກມານດາບິດາ ຜູ້ທີ່ເພິ່ນແບ່ງປັນໃຫ້ເຮົາ, ລະເຮົາທີ່ເກີດມາໃນໂລກ ຈະເລີນຂຶ້ນເຕີບໂຕມາ, ນັບມື້ນັບໃຫຍ່ ນັບມື້ນັບແກ່ ນັບມື້ນັບຈະລົ້ມຈະຕາຍໄປ. ລະສິ່ງໃດທີ່ເປັນປະໂຫຍດ ເປັນຄຸນງາມຄວາມດີ ເຮົາໄດ້ກໍ່ເສີມເຕີມແຕ່ງໃຫ້ຈິດໃຈເຮົາຢູ່ບໍ່? ຫຼືວ່າເຮົາຖິ້ມໄປຕາມການຕາມເວລາ, ບໍ່ໄດ້ພັດທະນາຈິດໃຈຂອງເຈົ້າຂອງ, ບໍ່ໄດ້ອົບຮົມສັ່ງສອນ, ບໍ່ໄດ້ຝຶກເຮັດສະມາທິພາວະນາ, ບໍ່ໄດ້ໃຫ້ທານ, ບໍ່ໄດ້ຮັກສາສິນ. ຖ້າວ່າເຮົາບໍ່ໄດ້ທຳກິດສິ່ງເຫຼົ່ານີ້ນີ້ ຖືວ່າເຮົາຂາດທຶນເດ້ເນາະ ອອກຕົນຍາດໂຍມ. ທີ່ເຮົາເກີດມາເປັນຄົນນີ້ ເຮົາຄິດເບິ່ງດູ ຊັບສິນສົມບັດເນາະ ທີ່ເຮົາຫາມາ ເປັນຍົດ ເປັນອຳນາດ ເປັນເງິນ ເປັນທອງ ທຸກຢ່າງ ເຮົາດີ້ນລົນຫາມາ ໄຂວ່ຄວ້າມາ ເພື່ອຈະໄດ້ສິ່ງເຫຼົ່ານີ້ ກໍບໍ່ແມ່ນຂອງງ່າຍ. ບັດໄດ້ມາ ເຮົາບໍ່ເຮັດ ບໍ່ທຳສິ່ງທີ່ເປັນປະໂຫຍດ. ໂອ້ຍ ບາງຄົນກໍຄິດວ່າ ຄົນເຮົາເກີດມາຊາດດຽວນີ້ແຫຼະ ມ່ວນໃຫ້ເຕັມທີ່ ສະໜຸກໃຫ້ເຕັມທີ່ ກິນໃຫ້ເຕັມທີ່ ມົວເມົາໃຫ້ເຕັມທີ່. ເຮົາຢ່າຄິດສັ້ນເນາະ ເພາະວ່າຊີວິດຂອງສັດນີ້ ບໍ່ແມ່ນວ່າທາງມັນຊິສັ້ນລະຫວ່າງວຽງຈັນລົງປາກເຊເດ້. ການວຽນວ່າຍຕາຍເກີດຂອງສັດແຕ່ລະຕົວ ແຕ່ລະຕົວ ທີ່ເຮົາຕ້ອງໝູນມາເກີດ ມາແກ່ ມາເຈັບ ມາຕາຍ ພາຍໃນວັດຕະສົງສານນີ້ ເປັນສິ່ງທີ່ຍືດເຍື້ອຍາວນານ ເປັນສິ່ງທີ່ໄກ. ຈຶ່ງວ່າເຮົາເກີດພົບໃດຊາດໃດ ຮູ້ເມື່ອຮູ້ຕົວມາ ລະຂ້ຽວເຮັດຂ້ຽວສ້າງຄຸນງາມຄວາມດີ ສິ່ງທີ່ເປັນປະໂຫຍດໃຫ້ແກ່ຕົນເອງ ໃຫ້ແກ່ຄົນອື່ນ ໃຫ້ແກ່ເພື່ອນມະນຸດ ໄດ້ຮັບຄວາມສຸກຄວາມເຍືອກເຢັນຈາກເຮົາ. ນັກປາດເພິ່ນຈຶ່ງວ່າ ນະສິຍາໂລກະວັດທະໂນ ເນາະ, ຢ່າເປັນຄົນຮົກໂລກ, ເກີດມາຢ່າເປັນຄົນຮົກໂລກ. ເຮົາເກີດມາເຮົາບໍ່ໄດ້ສ້າງປະໂຫຍດ, ບໍ່ໄດ້ທຳຄຸນງາມຄວາມດີ, ເກີດມາຫຼິ້ນ, ເກີດມາທ່ຽວ, ເກີດມາສະໜຸກເຮຮາ, ເຖົ້າແກ່ມາ ຫຼືວ່າບໍ່ທັນເຖົ້າທັນແກ່ ລົ້ມຫາຍຕາຍໄປ. ເທົ່ານີ້ບໍຊີວິດຂອງເຮົາ? ເຮົາມາຄິດເບິ່ງໃຫ້ມັນດີດູເນາະ. ສິ່ງທີ່ດີ, ສິ່ງທີ່ເປັນປະໂຫຍດ, ສິ່ງທີ່ສູງສຸດ ຍັງມີຢູ່ເນາະ. ເຮົາຢ່າປ່ອຍໂອກາດໃຫ້ສິ່ງເຫຼົ່ານີ້ລະຫາຍໄປໃນຊີວິດຂອງເຮົາເນາະ. ເພິ່ນຈຶ່ງວ່າ ທຳມະເປັນຄູ່ກັບຊີວິດ. ຖ້າວ່າຄົນເຮົານີ້ມີທຳມະແລ້ວ, ລູກມີທຳມະ, ພໍ່ແມ່ກໍຊິໄດ້ອາໄສໄພເພິ່ງ ເວລາເຈັບໄຂ້, ເວລາມີກິດການງານ, ເວລາເຖົ້າແກ່ຊະລາການ, ເຮົາເຮັດຫຍັງທຳຫຍັງບໍ່ໄດ້, ເຮົາກໍຊິໄດ້ອາໄສໄພເພິ່ງລູກເຕົ້າລູກຫຼານທີ່ມີທຳມະ, ທີ່ມີຄຸນນະທຳ. ຕົວເຮົາເອງກໍເໝືອນກັນ, ຖ້າວ່າເຮົາມີສິນລະທຳ, ມີທຳມະໃນຈິດໃຈອີ່ຫຼີ, ເຮົາກໍຊິໄດ້ຊ່ວຍທັງຕົວເອງ, ຊ່ວຍທັງເພື່ອນມະນຸດ, ເກີດມາບໍ່ເສຍຊາດເນາະ. ແຕ່ຖ້າວ່າເຮົາບໍ່ມີຄຸນນະທຳ, ບໍ່ມີຄຸນງາມຄວາມດີ, ບໍ່ມີທຳມະໃນຈິດໃນໃຈ, ຖືວ່າເຮົາເກີດມາເສຍຊາດເນາະ, ເກີດມາຫຼິ້ນ, ເກີດມາມ່ວນ, ເກີດມາສະໜຸກເຮຮາ, ເທົ່ານີ້ບໍ? ຈຶ່ງວ່າ ຄັນເຮົາໄປຖາມຄົນປ່ວຍເນາະ, ເຈົ້າເກີດມາເພື່ອຫຍັງ? ຄັນຜູ້ປ່ວຍກໍຢາກເຊົາ, ຢາກຫາຍຈາກໂລຄາພະຍາດນີ້ແຫຼະເນາະ, ຢາກເຊົາເຈັບເຊົາປ່ວຍເນາະ. ໄປຖາມຜູ້ເຖົ້າ ເກີດມາເຮັດຫຍັງ? ໂອ້ຍ ເກີດມາເພື່ອຊິລົ້ມຊິຕາຍນີ້ແລ້ວ. ໄປຖາມເດັກນ້ອຍ ເຈົ້າເກີດມາເຮັດຫຍັງ? ເກີດມາຮ່ຳ ເກີດມາຮຽນ ເກີດມາສະໜຸກເຮຮາເພີດເພີນນຳຮູບສຽງກິ່ນລົດໂຜດຖະພະທຳມາລົມນີ້ແລ້ວ. ແຕ່ແທ້ທີ່ຈິງເນາະ ຊີວິດຂອງເຮົາທີ່ເກີດມາ ຖ້າວ່າເຮົາບໍ່ມີທຳມະ ບໍ່ມີຄຸນງາມຄວາມດີໃນຈິດໃນໃຈຂອງເຮົາລະ ບໍ່ເປັນປະໂຫຍດເລີຍ ບໍ່ເປັນສາລະແກ່ນສານ. ເພາະຊີວິດຂອງເຮົານີ້ ເຮົາມາຄິດເບິ່ງ ຕົ້ນໄມ້ເນາະ ນັບເດືອນນັບປີ ດົນໄປເທົ່າໃດ ອາຍຸຫຼາຍຂຶ້ນເທົ່າໃດ ຕົ້ນໄມ້ນັ້ນກໍມີຄຸນຄ່າເນາະ. ບັດເຮົາເດ ຊີວິດຂອງຄົນເຮົານະ ຂີ້ຮ້າຍເດ້ ບໍ່ຄືຕົ້ນໄມ້. ເຖົ້າໄປເທົ່າໃດແຮ່ງໝົດເຫື່ອໝົດແຮງ ໝົດໄປ ອາຍຸສັງຂານກໍໝົດໄປ ເຫື່ອແຮງກໍໝົດໄປ ສະຕິປັນຍາກໍເລີ່ມເສື່ອມຖອຍໄປ. ແຕ່ຄຸນງາມຄວາມດີເດ ເຮົາໄດ້ເຮັດໄດ້ສ້າງໃຫ້ຫຼາຍຂຶ້ນບໍ່? ການເວລາທີ່ເຮົາມາຢູ່ໃນໂລກເນາະ ມັນໜ້ອຍ ນ້ອຍດຽວ ບໍ່ໄດ້ເຫິງ ບໍ່ໄດ້ນານຫຍັງ ຢູ່ໄປ 10 ປີ 20 ປີ 40 50 70 80 ໝົດໄປລະເດ້. ເຮົາຢູ່ໃນໂລກນີ້ ເຮົາຊິຢູ່ໄດ້ດົນປານໃດ? ຈຶ່ງວ່າເຮົາຂ້ຽວເຮັດ ຂ້ຽວສ້າງ ຂ້ຽວທຳສິ່ງທີ່ເປັນປະໂຫຍດ ຂ້ຽວສ້າງຄຸນງາມຄວາມດີໃຫ້ແກ່ຊີວິດຂອງເຮົາທີ່ເກີດມາ ບໍ່ເປັນຊີວິດທີ່ເປັນໝັນ ຍົດຖາບັນດາສັກ ຊື່ສຽງລຽງນາມ ຫຼືວ່າວັດຖຸເຂົ້າຂອງ ຜົວເມຍລູກຫຼານ ສິ່ງເຫຼົ່ານີ້ເປັນທີ່ເພິ່ງທີ່ແທ້ຈິງຖາວອນໃຫ້ແກ່ເຮົາບໍ່ໄດ້ເນາະ. ວັນໃດວັນໜຶ່ງ ມັນກະຊິເປັນໄປຈາກໄປ ເຮົາບໍ່ຈາກເປັນກະຈາກຕາຍ. ສິ່ງເຫຼົ່ານີ້ມັນຕ້ອງໝົດໄປສິ້ນໄປ ມັນບໍ່ແມ່ນຂອງໃຜເນາະ. ແຕ່ວ່າເຮົາເກີດມາ ເຮົາກໍມາຍຶດມາຖືເອົາວ່າແມ່ນຂອງເຮົາ. ແທ້ທີ່ຈິງ ຖ້າວ່າເຮົາມີສິນລະທຳ ມີທຳມະໃນຈິດໃຈຂອງເຮົານີ້ ໂອ້ ຊີວິດຂອງເຮົານີ້ຈະເປັນປະໂຫຍດເນາະ. ຢູ່ກໍສ້າງຄຸນງາມຄວາມດີ ຈາກໄປກໍເຫຼືອຄຸນງາມຄວາມດີນີ້ແຫຼະ ເປັນສິ່ງທີ່ຝາກໄວ້ໃຫ້ແກ່ອະນຸຊົນຄົນລຸ້ນຫຼັງ ໃຫ້ແກ່ລູກແກ່ຫຼານ ແກ່ເພື່ອນມິດສະຫາຍ ໄດ້ຮູ້ ໄດ້ເຂົ້າໃຈ ໄດ້ຊື່ນອົກຊື່ນໃຈກັບການກະທຳຂອງເຮົາ. ຖ້າວ່າເຮົາເກີດມາແລ້ວເນາະ ມົວເພີດເພີນນຳຕັ້ງແຕ່ຊື່ແຕ່ສຽງ ແຕ່ລາບແຕ່ຍົດ ນຳຕັ້ງແຕ່ວັດຖຸເຂົ້າຂອງ ບໍ່ເປັນຄົນຫູກວ້າງຕາໄກ ມອງເຫັນແຕ່ໃກ້ໆນີ້ ວັນໃດວັນໜຶ່ງເນາະ ບັດຄວາມເຈັບເຂົ້າມາ ຄວາມແກ່ເຂົ້າມາ ຄວາມລົ້ມຄວາມຕາຍເຄືອຄານເຂົ້າມາສູ່ຊີວິດຂອງເຮົາ ເຮົາຊິເຮັດແນວໃດ? ເຮົາຊິເອົາອັນໃດມາເປັນທີ່ເພິ່ງ? ເອົາຜົວມາເປັນທີ່ເພິ່ງກໍບໍ່ໄດ້ ເອົາລູກມາເປັນທີ່ເພິ່ງກໍບໍ່ໄດ້ ເອົາເມຍມາເປັນທີ່ເພິ່ງກໍບໍ່ໄດ້ ເອົາເຂົ້າຂອງສົມບັດມາເປັນທີ່ເພິ່ງກໍບໍ່ໄດ້ເນາະ. ເພາະທີ່ເພິ່ງເຫຼົ່ານີ້ເນາະ ຖ້າເຂົາເຈົ້າມີສິນລະທຳ ມີທຳມະໃນຈິດໃຈ ເຮົາກໍພໍຈະເພິ່ງພາອາໄສກັນໄດ້ຊົ່ວຍາມຊົ່ວຄາວ. ແຕ່ສ່ວນຫຼາຍເນາະ ເຮົາບໍ່ມີສິນລະທຳ ບໍ່ມີທຳມະພາຍໃນຈິດໃຈ ມັນກໍເປັນທີ່ເພິ່ງບໍ່ໄດ້ ເປັນຄູ່ກັດຄູ່ຊ້ອມເນາະ ເປັນຄູ່ເວນຄູ່ກຳກັນເນາະ. ເພິ່ນຈຶ່ງວ່າໃຫ້ເອົາສິນ ເອົາສະມາທິ ເອົາປັນຍາມາເປັນທີ່ເພິ່ງ ຫຼືວ່າເອົາທານ ສິນ ພາວະນາ ມາເປັນທີ່ເພິ່ງໃຫ້ແກ່ແທ້ເຮົາ ມາເປັນຄູ່ຊີວິດຂອງເຮົາ. ເພາະສິ່ງເຫຼົ່ານີ້ນີ້ບໍ່ຕົວະຕົ້ມຫຼອກລວງຜູ້ໃດເນາະ ເປັນສັດຈະທຳ ເປັນຄວາມຈິງ. ເຮັດດີກໍດີ ເຮັດບໍ່ດີກໍບໍ່ດີ. ຈຶ່ງວ່າທຳມະຢູ່ໃສ ຢູ່ກັບເຮົາທຸກໆຄົນ ບໍ່ແມ່ນວ່າໄປຢູ່ນຳນັກບວດເນາະ. ອອກຕົນຍາດໂຍມກໍຕ້ອງມີທຳມະ ຄຸນງາມຄວາມດີນັ້ນແຫຼະ ເພິ່ນເອີ້ນວ່າທຳມະ. ຖ້າສິ່ງທີ່ບໍ່ດີ ເພິ່ນກໍເອີ້ນວ່າອະທຳ. ຖ້າເພິ່ນເວົ້າເປັນບາລີກໍຄືກຸສົນລະທຳເນາະ ກຸສົນລະກຳຄືກຳດີ ອະກຸສົນລະກຳຄືກຳທີ່ບໍ່ດີ. ຈຶ່ງວ່າເຮົາເກີດມາຢ່າຖິ້ມຊີວິດຂອງເຮົາໄປຫາຄວາມເກີດແກ່ເຈັບຕາຍຊື່ໆ. ໃຫ້ເຮົາໝັ່ນລະລຶກເຖິງຄຸນງາມຄວາມດີ ອັນໃດທີ່ເຮົາຍັງບໍ່ທັນໄດ້ເຮັດ ກໍຂ້ຽວເຮັດຂ້ຽວສ້າງເນາະ. ທານເຮົາຍັງບໍ່ທັນໄດ້ເຄີຍບໍລິຈາກ ກໍຂ້ຽວເຮັດຊະ. ສິນເຮົາຍັງບໍ່ທັນໄດ້ເຄີຍຮັກສາ ກໍຂ້ຽວຮັກສາ. ພາວະນາ ການກວດເບິ່ງຈິດໃຈຂອງຕົນເອງ, ເບິ່ງຮູບເບິ່ງນາມ, ເບິ່ງຮູບນາມຂັນຫ້າ, ເບິ່ງຮ່າງກາຍ ເບິ່ງຈິດໃຈຂອງເຮົາ ກໍຂ້ຽວມາເບິ່ງຊະ ຂ້ຽວມາເບິ່ງ ຂ້ຽວມາກວດສອບຊະ ຕອນເຮົາຍັງມີຊີວິດຢູ່ນີ້ ເພາະວ່າການສຶກສາ ການປະພຶດປະຕິບັດທຳເນາະ ບໍ່ແມ່ນຂອງໃຜ ບໍ່ແມ່ນຂອງຄົນເຖົ້າ ບໍ່ແມ່ນຂອງຄົນໜຸ່ມ ເປັນຂອງທຸກໆຄົນເນາະ. ຖ້າວ່າເຮົາໄດ້ສຶກສາ ໄດ້ປະພຶດປະຕິບັດລະ ມັນຊິເປັນເຄື່ອງອັນໜຶ່ງທີ່ກະຕຸ້ນເຕືອນໃຈເຮົາເນາະ ເມື່ອມີບັນຫາມາ ເຮົາກໍຊິຫາທາງອອກໄດ້ ແກ້ໄຂຕໍ່ບັນຫາຕ່າງໆໄດ້ ເພາະຊີວິດຂອງເຮົາມັນບໍ່ທ່ຽງເນາະ. ມື້ນີ້ສຸກ ມື້ອື່ນອາດຈະທຸກ, ມື້ນີ້ຫົວຍິ້ມ ມື້ໜ້າອາດຈະຮ້ອງໄຫ້ເສົ້າໂສກ. ຊີວິດຂອງເຮົານີ້ ນັກປາດເພິ່ນຈຶ່ງວ່າເໝືອນກັບຕົວລະຄອນ ເຮົາມາສະແດງບົດບາດເປັນພະເອກ ເປັນນາງເອກ ເປັນຕົວກົງຕົວຮ້າຍ ກໍຊີວິດຂອງເຮົາທີ່ປະເຊີນຢູ່ໃນຊີວິດປະຈຳວັນຂອງເຮົານີ້ແຫຼະ. ປະສົບສຸກກໍໄດ້ເປັນນາງເອກເນາະ, ປະສົບທຸກໂສກເສົ້າວິໄລລຳພັນ ກໍໄດ້ເປັນຕົວກົງເບາະ ໄປຈັ່ງຊີ້. ບາງເທື່ອເຮັດດີ ບາງເທື່ອກໍເຮັດບໍ່ດີ. ໃນຊີວິດປະຈຳວັນຂອງເຮົານັ້ນ ຈຶ່ງວ່າເພິ່ນໃຫ້ຂ້ຽວ ຂ້ຽວເຮັດ ຂ້ຽວສ້າງ ຂ້ຽວກະທຳ ບໍ່ໃຫ້ປະໝາດ ບໍ່ໃຫ້ປະໝາດວ່າຊີວິດຂອງເຮົານີ້ຍັງຊິຍືນຍາວຮອດ 100 ປີເປັນເຂດ. ຊີວິດຂອງຄົນເຮົາດຽວນີ້ເນາະ ມັນບໍ່ຍາວເຖິງຂະໜາດນັ້ນ 40 50 ໄປແລ້ວ ບໍ່ຮອດ 70 80 ຊ້ຳ. ເພິ່ນຈຶ່ງບໍ່ໃຫ້ປະໝາດ. ເຮົາປະໝາດເມື່ອໃດ ເຮົາກໍຕາຍເມື່ອນັ້ນ. ຕາຍຈາກຄຸນງາມຄວາມດີ ທີ່ເຮົາຈະເຮັດສິ່ງທີ່ເປັນບຸນເປັນກຸສົນ ໃຫ້ແກ່ຕົນເອງ ໃຫ້ແກ່ຄົນອື່ນ. ເຮົາບໍ່ໄດ້ເຮັດ ເຮົາບໍ່ກະທຳນີ້ ເຮົາກໍປະໝາດແລ້ວ ປະໝາດເລີນເລີໃນຊີວິດຂອງເຮົາ. ນັກປາດເພິ່ນຈຶ່ງວ່າເກີດມາ ຢ່າເປັນຄົນຕາດຽວ ໃຫ້ມີສອງຕາ ເພິ່ນວ່າ. ຄືຕາທີໜຶ່ງເນາະ ເຮົາຫາຢູ່ຫາກິນ ມີສະຕິຜະຫຍາປັນຍາ ຫາຢູ່ຫາກິນລ້ຽງຊີບຂອງຕົວເອງ ນີ້ຄືລ້ຽງທາງດ້ານຮ່າງກາຍ ຄືສະຕິປັນຍາ ເພິ່ນເອີ້ນວ່າໂລກິຍະປັນຍາ. ຕາທີສອງກໍຕ້ອງມີໂລກຸດຕະລະປັນຍາ ຄືຝ່າຍສິນຝ່າຍທຳ ເຮົາກໍຕ້ອງຮູ້ຈັກການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ຂ້ຽວເຮັດຂ້ຽວກະທຳ. ອັນນີ້ເພິ່ນເອີ້ນວ່າເປັນຄົນທີ່ມີຫູຕາກວ້າງໄກ ເປັນຄົນທີ່ມີສອງຕາ. ສ່ວນຫຼາຍລະ ຄືເຮົາຄົນດຽວນີ້ຍຸກນີ້ເນາະ ເປັນຄົນປະໝາດມົວເມົາຫຼາຍໃນຊີວິດຂອງຕົນເອງ. ໄດ້ຊີວິດມາລະກະລືມ ລືມວ່າເຮົາຈະແກ່ ຈະເຈັບ ຈະຕາຍ ມົວແຕ່ປະໝາດເພີດເພີນສະໜຸກສະໜານ. ວັນໃດວັນໜຶ່ງເມື່ອບັນຫາທັບຖົມເຂົ້າມາສູ່ຊີວິດລະ ຫາທາງອອກບໍ່ໄດ້ ບາດນີ້ໄປຫາທີ່ເພິ່ງແລ້ວ ບາດນີ້ໄປກິນເຫຼົ້າໃຫ້ມັນຊ່ວງໃຈ. ມັນກະໄດ້ຢູ່ໜ້ອຍໜຶ່ງ ຕອນໄປກິນລິດນ້ຳເມົາມັນອອກເນາະ ມັນບໍ່ຮູ້ອີ່ຫຍັງ ບໍ່ມີສະຕິສຳປະຊັນຍະຮັກສາເຈົ້າຂອງ ກໍຖືວ່າຊ່ວງໄປໜ້ອຍໜຶ່ງ. ໄປຫາຫຼິ້ນໄພ້ແກ້ກຸ້ມ ກໍໄດ້ໜ້ອຍໜຶ່ງ ກັບມາເຮືອນມາຊານ ກໍທຸກຄືເກົ່າເນາະ. ດີບໍ່ດີກໍໄປມີໜີ້ມີຫຍັງທັບຖົມເຂົ້າມາສູ່ຈິດໃຈ ກໍແຮ່ງຍາກ. ຈຶ່ງວ່າການສຶກສາ ການປະພຶດປະຕິບັດທຳເນາະ ຄືບ້ານເຮົາເມືອງເຮົາກໍມີຫຼາຍສຳນັກ ຄືດຽວນີ້ນັກປາດບັນດິດ ຄູບາອາຈານກໍມີຫຼາຍໝ່ອງເນາະ ບ່ອນສຶກສາປະພຶດປະຕິບັດທຳ ເຊັ່ນສຳນັກນາຄູນນ້ອຍບໍ ທາງວັດພະອາຈານຫົມເພັງບໍເນາະ ຫຼືວ່າດົງໝາກຄາຍບໍ ຕາດທອງບໍ ຫຼາຍໆໝ່ອງເນາະ ຫຼັກ 35 ບໍ ພະອາຈານເສນບໍ ຊີ້ ຫຼາຍໆບ່ອນທີ່ວ່າເຮົາໃກ້ບ່ອນໃດເຮົາກໍໄປບ່ອນຫັ້ນເນາະ ໄປສຶກສາ ໄປປະພຶດປະຕິບັດ ເອີ້ນວ່າມາຕຽມຕົວຕຽມໃຈເນາະ ຕຽມຕົວກ່ອນຕາຍ ຕຽມກາຍກ່ອນແກ່ ຕຽມນ້ຳກ່ອນແລ້ງ ຕຽມແບ້ງເພື່ອຈະເດີນທາງ ຕຽມສິນຕຽມທຳ ເພື່ອເຮົາຈະເດີນທາງ. ຖ້າວ່າເຮົາບໍ່ໄດ້ຕຽມຫຍັງລະ ເມື່ອຄວາມແກ່ ຄວາມເຈັບ ຄວາມຕາຍ ຄວາມທຸກ ຄວາມເສົ້າໂສກເຂົ້າມາສູ່ຈິດສູ່ໃຈຂອງເຮົາ ຫາທາງອອກບໍ່ໄດ້ເນາະ ອອກຕົນຍາດໂຍມ. ບາງຄົນມີຍົດມີຕຳແໜ່ງ ມີໜ້າຕາຊື່ສຽງ ຮັ່ງມີດີໄດ້ ຂີ່ລົດກະລາຄາແພງໆ ຢູ່ເຮືອນກະຫຼັງບັກໃຫຍ່ໆ ແຕ່ວ່າຈິດໃຈຫັ້ນຍັງຕົກນະລົກຢູ່ເນາະ ຕົກນະລົກແລະ ລູກກໍບໍ່ໄດ້ດັ່ງໃຈ ໄປທ່ຽວໄປຫຼິ້ນ ໄປກິນໝາກ ກິນອີ່ຫຍັງສິ່ງທີ່ບໍ່ດີ ຜົວກໍໄປຫຼິ້ນແສ່ພານສາວ ຊັບສົມບັດເຂົ້າຂອງນັບມື້ນັບໝົດໄປ ໜີ້ສິນກໍຖ້ວມຫົວ ເຮົາກໍອຸກໃຈເນາະ ຕົນຍາດໂຍມ ຫາທີ່ເພິ່ງບໍ່ໄດ້ກໍໄປມາ ເພິ່ນຈຶ່ງວ່າດີໃຈກໍກິນເຫຼົ້າ ເສຍໃຈກໍກິນເຫຼົ້າ ຢູ່ຊື່ໆກໍກິນເຫຼົ້າ ຄົນເຮົາຫັ້ນເນາະ ຈຶ່ງວ່າເຮົາຕ້ອງຫາທີ່ເພິ່ງໄວ້ຕັ້ງແຕ່ດຽວນີ້ ຄືຫາສິນຫາທຳ ຕຽມຕົວເອົາມ້ຽນເນາະ ເມື່ອມີທຸກມີບັນຫາເຂົ້າມາສູ່ຊີວິດຂອງເຮົາກະ ໂອ້ ເຮົາໄດ້ທີ່ເພິ່ງ ມີວິທີທາງແກ້ໄຂແລ້ວ ມັນເປັນແນວນີ້ ເຮົາກໍຕ້ອງແກ້ແບບນີ້ ມັນເປັນແນວນີ້ ເຮົາກໍຕ້ອງແກ້ແບບນີ້. ຖ້າວ່າເຮົາບໍ່ໄດ້ສຶກສາ ບໍ່ໄດ້ປະພຶດປະຕິບັດທຳນັ້ນເນາະ ມັນເປັນທີ່ເພິ່ງແກ່ເຮົາບໍ່ໄດ້ເນາະ ລູກກໍບໍ່ໄດ້ ຜົວກໍບໍ່ໄດ້ ຊັບສົມບັດກໍບໍ່ໄດ້ເນາະ ຊິໃຫ້ໄດ້ດັ່ງໃຈເຮົາມັນບໍ່ໄດ້ ແຕ່ວ່າເຮົາກໍຍັງຫຼົງຮັກ ຮັກຫຶງຫວງ ຮັກຫ່ວງຫຶງຫວງນຳສິ່ງເຫຼົ່ານີ້ເນາະ ໄປໃສກໍບໍ່ໄດ້ ຊິໄປໃຫ້ທານກໍໄປບໍ່ໄດ້ ໄປຮັກສາສິນກໍໄປບໍ່ໄດ້ ຈຶ່ງວ່າຈິດໃຈຂອງເຮົາມັນກໍລົ້ມຈົມຢູ່ນຳໝູ່ນີ້ເນາະ ຈຶ່ງວ່າທຳໃຫ້ເຮົານີ້ທຸກທົນທໍລະມານຈິດໃຈ ເອີ້ນວ່າຕາຍທັງຢືນເນາະ. ບາງເທື່ອກະສຸຂະພາບກະບໍ່ດີ ເຮົາຄິດຫຼາຍ ສຸຂະພາບກະບໍ່ດີເນາະ ເຈັບປ່ວຍອັນນັ້ນອັນນີ້ ມັນກະເປັນແບບນັ້ນ ຈຶ່ງວ່າເຮົານີ້ຍັງມີຊີວິດຢູ່ເນາະ ກະຂ້ຽວສ້າງຄຸນງາມຄວາມດີຊະ ຂ້ຽວເຮັດຂ້ຽວກະທຳ ເພາະສິ່ງເຫຼົ່ານີ້ນີ້ເປັນທີ່ເພິ່ງທັງໃນປັດຈຸບັນ ແລະກະທັງໃນພົບໜ້າຊາດໜ້າໃຫ້ແກ່ເຮົາເນາະ. ອັນນີ້ນີ້ເປັນວັດຖຸທີ່ອັດຕະໂນມັດເນາະ ເຮົາຕາຍໄປມັນກະຕິດຕົວເຮົາໄປ ແຕ່ວ່າວັດຖຸເຂົ້າຂອງ ເຮົາຊິມີເງິນມີທອງຫຼວງຫຼາຍພາຍມາກ ຢູ່ໃນຊີວິດຂອງເຮົານີ້ ເຮົາບໍ່ເຮັດ ເຮົາບໍ່ກະທຳ ມັນຊິເປັນປະໂຫຍດຫຍັງເນາະ? ເຮົາລົ້ມຫາຍຕາຍໄປ ຜົວເຂົາກໍໄປເອົາເມຍໃໝ່ ເມຍເຂົາກໍໄປເອົາຜົວໃໝ່ ລູກເຂົາກໍເອົາໄປຜານໄປຫຼິ້ນ ແລ້ວເຮົານະຫາ ລອດລົ້ມລອດຕາຍຫັ້ນນະ ມັນໄດ້ຫຍັງແດ່? ເຄີຍໄປບໍລິຈາກທານສິ່ງທີ່ເປັນປະໂຫຍດ ເປັນບຸນເປັນກຸສົນບໍ່? ມີຮ່າງກາຍໄດ້ໄປຮັກສາສິນ ເປັນບຸນເປັນກຸສົນບໍ່? ໄດ້ຈະເລີນເມດຕາພາວະນາເບິ່ງຈິດເບິ່ງໃຈຂອງຕົນເອງ ໂອ້ ຮ່າງກາຍຂອງເຮົານີ້ກໍນັບມື້ນັບເຖົ້າ ນັບມື້ນັບຈະໝົດໄປ. ເຮົາຂ້ຽວເຮັດ ຂ້ຽວສ້າງ ຂ້ຽວປະພຶດ ຂ້ຽວປະຕິບັດນີ້ ມັນເປັນປະໂຫຍດເດ້ເນາະ. ຈຶ່ງວ່າສ່ວນຫຼາຍຄົນເຮົາມັນກໍປະໝາດຫຼາຍກວ່າ. ຈຶ່ງວ່າທຳມະນີ້ສາມາດທີ່ວ່າຈະຊ່ວຍເຫຼືອເຮົາໄດ້ ບໍ່ວ່າຈະເປັນນັກທຸລະກິດອີ່ຫຍັງຕ່າງໆ ແມ່ຄ້າຊາວຂາຍ ຄົນທຳມະດາສາມັນ ເອົາໄປໃຊ້ໄດ້ໝົດເນາະ ທຸກບ່ອນທຸກສະຖານທີ່. ຖ້າເຮົາມີທຳມະແລ້ວ ມັນຊິໄດ້ເປັນທີ່ເພິ່ງແກ່ກັນແລະກັນໄດ້ ຜົວເມຍກໍເປັນທີ່ເພິ່ງຊຶ່ງກັນແລະກັນໄດ້ ລູກເຕົ້າເນາະ ມັນກະເປັນແນວນັ້ນນະ. ຈຶ່ງວ່າເຮົາກະຕ້ອງພະຍາຍາມເນາະ ອອກຕົນຍາດໂຍມຕື່ນ ພະຍາຍາມຕື່ນຂຶ້ນມາ ຫາທີ່ເພິ່ງ ຫາທຳມະມາເປັນທີ່ເພິ່ງໃຫ້ແກ່ຊີວິດຂອງເຈົ້າຂອງ. ຢ່າໄປເອົາສິ່ງອື່ນມາເປັນທີ່ເພິ່ງ ລູກເມຍ ເຂົ້າຂອງສົມບັດ ຜົວ ອີ່ຫຍັງມາເປັນທີ່ເພິ່ງທີ່ຢັ້ງຢືນຖາວອນໃຫ້ແກ່ເຮົາບໍ່ໄດ້ເນາະ. ສິ່ງເຫຼົ່ານີ້ນີ້ມັນເປັນສິ່ງທີ່ຫຼອກລວງເຮົາກໍມີເນາະ. ຖ້າວ່າເຂົາເຈົ້າບໍ່ມີສິນລະທຳລະ ເປັນໂຈນ ເປັນຜູ້ຂ້າ ເປັນຜູ້ປຸ້ນຜູ້ຈີ້ໃຫ້ແກ່ເຮົາກໍໄດ້ເນາະ. ຈຶ່ງວ່າເຮົາຫັນມາຫາສິນຫາທຳໄປເປັນທີ່ເພິ່ງແດ່ ມັນຊິໄດ້ຊ່ວຍຈິດໃຈຂອງເຮົາໃຫ້ສະບາຍຂຶ້ນນັ້ນນະເນາະ. ມັນເປັນປະໂຫຍດທີ່ສຸດທີ່ວ່າເຮົາເກີດມາເປັນຄົນເປັນມະນຸດ ພົບພະພຸດທະສາສະໜາ ຫູບໍ່ໜວກຕາບໍ່ບອດນີ້ມັນດີແລ້ວເນາະ. ເຮົາພະຍາຍາມມາຊະ ຫັນໜ້າເຂົ້າວັດເຂົ້າວາ ຫາທີ່ເພິ່ງ ຕອນທີ່ມັນບໍ່ທັນໄດ້ເຈັບໄດ້ປ່ວຍ ຈິດໃຈຍັງປົກກະຕິ ບໍ່ທຸກບໍ່ໂສກແຮງນີ້ ມາຫາທີ່ເພິ່ງໄວ້ກ່ອນ. ບັດສິ່ງເຫຼົ່ານັ້ນມັນເຂົ້າມາສູ່ຊີວິດຂອງເຮົາ ເຮົາກະມີກຳແພງ ມີທີ່ເພິ່ງໄດ້ແລ້ວເນາະ ເຮົາກະຊິໄດ້ຊື່ນໃຈ ສະບາຍອົກສະບາຍໃຈເນາະ. ໂດຍ ຂະນັ້ນ ທີ່ຈົບໄປແລ້ວແມ່ນການເທດສະໜາສະແດງທຳຂອງແມ່ຂາວນ້ອຍ ຈາກວັດປ່າວິໂມກຂະວະລາຣາມເນາະ. ນັ້ນເປັນຈົບໄປແລ້ວແມ່ນໄລຍະທີໜຶ່ງຂອງລາຍການ. ຂ້ານ້ອຍຈະຂໍພາເຂົ້າໄລຍະທີສອງເລີຍ ຄືການຕອບຄຳຖາມຂອງທາງບ້ານທີ່ຝາກມາ. ສອງມື້ກ່ອນ ແມ່ນແມ່ອອກເພິ່ນໂທມາຈາກຫຼວງພະບາງ ເພິ່ນມີຄຳຖາມຢາກຖາມ ພໍດີແມ່ຂາວນ້ອຍມາ ກໍໃຫ້ແມ່ຂາວນ້ອຍຕອບໄປກ່ອນເນາະ. ຄຳຖາມຂອງເພິ່ນມີຄືວ່າ ເພິ່ນໄດ້ກຽມເຄື່ອງສັງຄະທານແມ່ນຫຍັງໄວ້ຄົບໝົດແລ້ວ ເພິ່ນຕັ້ງໃຈຈະໄປວັດເພື່ອຖວາຍແກ່ພະສົງເນາະ ແຕ່ບັງເອີນເພິ່ນມີວຽກກະທັນຫັນ ແບບກະທັນຫັນເຂົ້າມາເລີຍ ເພິ່ນບໍ່ໄດ້ໄປດ້ວຍຕົວເອງ ເພິ່ນກໍເລີຍຝາກໝູ່ເພື່ອນທີ່ສະໜິດໄປ. ເພິ່ນກໍເລີຍມີຄວາມສົງໄສວ່າບຸນນັ້ນ ເພິ່ນຈະໄດ້ເຕັມຄືເກົ່າບໍ່ ຫຼືວ່າເພິ່ນຈະໄດ້ໜ້ອຍລົງ ຫຼືວ່າເພິ່ນຈະບໍ່ໄດ້ເລີຍ ເພິ່ນສົງໄສຕົວນີ້ ກໍເລີຍຝາກມາຖາມແມ່ຂາວນ້ອຍ ຕອບໃຫ້ເພິ່ນແດ່. ແມ່ອອກຈາກຫຼວງພະບາງ. ຂະນ້ອຍ. ເຈົ້າເນາະ ອັນນີ້ເວົ້າເລື່ອງການທຳບຸນເນາະ ຈິດໃຈຂອງເຮົາໃສສັດທາເມື່ອໃດ ເຮົາຕັ້ງໃຈເມື່ອໃດ ເມື່ອນັ້ນເປັນບຸນແລ້ວເນາະ. ແຕ່ວ່າບາງເທື່ອການເວລາ ຫຼືວ່າອຸປະສັກ ມີໜ້າທີ່ການງານເຂົ້າມາກະທັນຫັນ ເຮົາກໍຕ້ອງໄດ້ໄປກ່ອນເນາະ. ຄືແຕ່ກ່ອນເນາະ ຄືຜູ້ເຖົ້າຜູ້ແກ່ເດ້ເນາະ ແຕ່ງກະຕ່າຈັງຫັນ ກະຕ່າເພນໃຫ້ລູກໃຫ້ຫຼານໄປສົ່ງກໍມີໄດ໋ເນາະ. ແລ້ວບັດນີ້ຫັ້ນໄດ້ບໍ່ບຸນ ກໍໄດ້ຄືກັນເນາະ. ຜູ້ເຮົາເຮັດເຮົາຕັ້ງໃຈນີ້ເຮົາກໍໄດ້ແລ້ວເນາະ ແຕ່ວ່າຜູ້ທີ່ເຂົາເຈົ້າເອົາໄປຊ່ວຍເຮົາແດ່ກໍໄດ້ນຳກັນເນາະ ເຂົາເຈົ້າກໍມີສ່ວນຮ່ວມນຳເຮົາ ແຕ່ວ່າເຮົາຜູ້ທີ່ເປັນເຈົ້າຂອງຊັບນີ້ມັນກໍໄດ້ຫຼາຍຂຶ້ນເນາະ. ຈຶ່ງວ່າຈິດໃຈທີ່ເປັນບຸນແລ້ວ ຈິດໃຈຂອງເຮົາທີ່ມີສັດທາເຕັມປ່ຽມແລ້ວ ມັນກໍຕ້ອງໄດ້ບຸນຢ່າງແນ່ນອນເນາະ. ບາງເທື່ອບໍ່ມີໂອກາດ ບໍ່ມີເວລາ ເອົາ ສົມມຸດວ່າຄົນຜູ້ດຽວເນາະ ດຽວນີ້ມີອັນເຮືອນບຸນຢູ່ຫ້າເຮືອນ ເອົາ ເຮົາຊິໄປຈັ່ງໃດບັດນີ້ ຄົນຜູ້ດຽວ ຕັກບາດກໍຕັກພ້ອມກັນຊົ່ວໂມງດຽວກັນ ເຮົາຊິເຮັດຈັ່ງໃດ? ເຮົາຝາກເຮົາເພາະໄປກໍໄດ້ເນາະ. ອັນນີ້ມັນກໍເປັນບຸນເປັນກຸສົນ ເຮົາມີສັດທາແລ້ວ ບຸນມັນກໍເກີດຂຶ້ນແລ້ວ ຊັ້ນຊະ ມັນກໍໄດ້ແລ້ວບຸນໃນຕົວເນາະ. ອັນນີ້ກໍແລ້ວແຕ່ວ່າຕາມກາລະເວລາເນາະ ເຮົາທັນເຮົາກໍໄປ ເຮົາບໍ່ທັນກໍຝາກໝູ່ຝາກກອງໄປ ກໍບໍ່ເປັນຫຍັງເນາະ. ຂຶ້ນວ່າບຸນແລ້ວ ຂຶ້ນວ່າມີສັດທາແລ້ວ ຂຶ້ນວ່າຄວາມຕັ້ງໃຈແລ້ວ ມັນກໍເປັນບຸນຢູ່ແລ້ວເນາະ ໃນຕົວ ຊັ້ນຊະ. ໂດຍ ຂະນ້ອຍ ນ້ອຍຂໍເສີມແມ່ຂາວເພິ່ນເນາະ. ພະພຸດທະອົງເພິ່ນເຄີຍຕັດວ່າ ເຮົາກ່າວເຈດຕະນາວ່າເປັນກຳເນາະ. ເຈດຕະນາຂອງແມ່ອອກເພິ່ນແມ່ນມີຈິດທີ່ເປັນກຸສົນຢູ່ແລ້ວ ແບບນີ້ກໍເປັນບຸນແຕ່ເລີ່ມມີເຈດຕະນາແລ້ວ ຂະນ້ອຍ. ດັ່ງນັ້ນ ອັນຈະໄປຫຼືບໍ່ໄປ ມັນກະ ບຸນເພິ່ນກໍໄດ້ຢູ່ແລ້ວ ຂະນ້ອຍ. ມີຄຳຖາມຂໍ້ທີສອງເລີຍ ຂະນ້ອຍ. ເພິ່ນກໍຖາມມາຕື່ມ ເພິ່ນຝາກມາສອງຂໍ້. ໂຕນີ້ເບິ່ງຈັ່ງໜຶ່ງຄືຄ້າຍໆກັນ ແຕ່ເບິ່ງຈັ່ງໜຶ່ງນະ ແບບເພິ່ນເຫັນນະ ໝູ່ເພື່ອນເພິ່ນຈັດກອງມະຫາກະຖິນເນາະ ເພິ່ນກໍເລີຍໄປຂໍມີສ່ວນຮ່ວມເລັກໆນ້ອຍໆນຳ ເພິ່ນໂຕນີ້ ເພິ່ນກໍຖາມຕື່ມວ່າ ຈະໄດ້ບຸນຄືກັນບໍ່? ບຸນແຕ່ລະຄົນຈະໄດ້ຄືກັນບໍ່? ໄດ້ເທົ່າກັນບໍ່ ຫຼືວ່າແນວໃດ ຂະນ້ອຍ? ເພິ່ນມີສ່ວນຮ່ວມກັບເຈົ້າສັດທາທີ່ເປັນໝູ່ເພິ່ນ. ອັນນີ້ມັນກະເປັນບຸນແລ້ວເນາະ ເໝືອນກັບ ຄືອັນນິທານຄັ້ງພະພຸດທະເຈົ້າເນາະ ຄືອັນຄົນທຸກອະເນາະ ທຸກເນາະ ໝູ່ເສດຖີຊິທຳບຸນລ້ຽງພະ 500 ຮູບເນາະ. ບັດນີ້ລາວບໍ່ມີອີ່ຫຍັງ ຕ້ອງຫາເງິນກໍກິນໄປແຕ່ລະວັນເນາະ ຫາຢູ່ຫາກິນກິນໄປແຕ່ລະວັນເນາະ ເພາະວ່າປະເທດອິນເດຍຜູ້ທຸກກໍທຸກອີ່ຫຼີເນາະ ອອກຕົນຍາດໂຍມ ຜູ້ໃດເຄີຍໄປກໍຈະເຫັນ. ບັດນີ້ກະທຸກຄະຕະຜູ້ນັ້ນກໍເລີຍວ່າມີສັດທາເນາະ ໂອ້ ເຮັດແນວໃດ ເພິ່ນລະລ້ຽງພະໝົດເນາະ ລະເຮັດຈັ່ງໃດລະ ໝູ່ລະວ່າ ໂຕເດ້ ບໍ່ເອົາຈັກຮູບແດ່ບໍ່ ບໍ່ເອົາຈັກອົງແດ່ບໍ່ ມາສັງຄະທານຢູ່ເຮືອນໂຕເອງນະ. ກໍເລີຍວ່າ ໂອ້ ເຮົາຊິເຮັດຈັ່ງໃດເນາະ ເບິ່ງໄປປຶກສາກັບເມຍເບິ່ງ ກັບມາເຮືອນກໍມາລົມກັນກັບເມຍເນາະ ເມຍກໍມີສັດທາຄືກັນ ອ້າວ ເຮົາກໍເຮັດຊັ້ນ ມື້ອື່ນນີ້ໄປຫາເງິນ ເມຍກໍໄປຕຳເຂົ້າແຫຼະເນາະ ໄປເຮັດໃນບ້ານຂອງເສດຖີ ຜົວກໍໄປຫາຜ່າຫຼົວຜ່າຟືນ ເພື່ອຢາກໄດ້ເງິນມາເນາະ ໄປຊື້ອາຫານມາຖວາຍພະ. ບັດນີ້ກະສອງຜົວຕັ້ງໃຈຢ່າງເຕັມທີ່ເນາະ. ບັດນີ້ຕໍ່ມາ ໝູ່ຫັ້ນກໍເລີຍວ່າ ຜູ້ນັ້ນກໍເອົາໄປ ຜູ້ນີ້ກໍເອົາໄປ ກໍເລີຍລືມລາວເດ້ ບັດນີ້ນະເນາະ. ໄດ້ອັນເງິນມາສ່ວນໜຶ່ງກໍໄປຊື້ເຂົ້າຊື້ຫຍັງມາ ຜູ້ຜົວກໍໄປຫາເກັບຜັກ ໝູ່ລາວວ່າ ເພິ່ນຊິສັນໃຫ້ບໍ່ ອາຫານໂຕນະ ໝູ່ລາວມີລາບມີກ້ອຍ ໂຕລາວລວກຜັກກັບແຈ່ວນີ້ ເພິ່ນຊິສັນໃຫ້ໂຕຢູ່ບໍ່? ກໍຢ່າແຫຼະເນາະ ເພາະເຮົາຕັ້ງໃຈເປັນບຸນລະ. ບັດໄປພໍ້ພໍ່ຄ້າຫາປາເນາະ ພວກນັ້ນກະເຫັນລາວໄປເກັບຜັກ ກໍເລີຍວ່າ ໂອ້ ສະຫາຍ ວ່າຊັ້ນ ໂຕມາເກັບປາຊ່ວຍເຮົາແມ້ ລະເຮົາຊິແບ່ງປາຈັກໂຕໃຫ້ໂຕນະ ໄປເຮັດບຸນຫັ້ນ ວ່າຊັ້ນ. ລາວກໍໄປຊ່ວຍຜູ້ຫາປາເນາະ. ບັດນີ້ເຂົາກໍແບ່ງປາໃຫ້ໂຕໜຶ່ງ ເອົາມາທຳອາຫານ ພັດໝູ່ພັດລືມຊະ ເອົາພະໄປໝົດ ຍັງເຫຼືອພະພຸດທະອົງເນາະ ເຫຼືອພະພຸດທະເຈົ້າອົງດຽວ. ຊິເຮັດຈັ່ງໃດບັດນີ້ ຊົ່ວວ່າຮູ້ເມື່ອ ວ່າຊັ້ນ ເອົາໄປໝົດລະພະ ຊິເຮັດຈັ່ງໃດ ເຫຼືອພະພຸດທະເຈົ້າອົງດຽວ. ເອົ້າ ສະຫາຍ ຖ້າວ່າໂຕມີບຸນ ໂຕຫາກຊິໄດ້ ກໍໄປເນາະ ໄປອາລາທະນານິມົນພະພຸດທະອົງມາສັງຄະທານ ຫຼືມາສັນພັດຕາຫານຢູ່ທີ່ເຮືອນ. ບັດນີ້ພະພຸດທະອົງເພິ່ນເຫັນແລ້ວເນາະ ເພາະວ່າເພິ່ນມີຍານວິເສດເດ້ ກໍເລີຍຮັບຄຳອາລາທະນາຂອງທຸກຄະຕະຜູ້ນັ້ນ. ເມຍກໍຫ້າງຫາກະກຽມຢູ່ບ້ານເນາະ ເຮັດຫຸງເຂົ້າ ເຮັດອາຫານການກິນຖ້າຜົວຊັ້ນຊະ. ບັດນີ້ຮ້ອນຮອດພະອິນເນາະ ເຮັດຈັ່ງໃດທຸກຄະຕະ ໄດ້ທຳບຸນເກີດມາຊາດໜຶ່ງ ໄດ້ເຮັດບຸນເທື່ອດຽວ ອັນນີ້ກໍເລີຍລົງມາປອມເປັນຄົນໃຊ້. ສະຫາຍ ວ່າຊັ້ນ ໂຕບໍ່ຢາກໄດ້ອັນທາດໃຊ້ໃນເຮືອນແດ່ບໍ ວ່າຊັ້ນ. ໂອ້ຍ ວ່າຊັ້ນ ຊິຢາກໄດ້ຫຍັງ ເຮົາກໍທຸກຊິຕາຍລະ ຊິເຮັດຈັ່ງໃດ ຊິຢາກໄດ້ທາດໄດ້ຫຍັງບໍ່ໄດ້ດອກ ວ່າຊັ້ນ. ອັນມື້ນີ້ເຮົາຊິທຳບຸນ ວ່າຊັ້ນ. ອ້າວ ບໍ່ເປັນຫຍັງ ເຮົາກໍຂໍມີສ່ວນໂມທະນາກັບສ່ວນກຸສົນຂອງທ່ານ ການທຳບຸນຂອງທ່ານ ເຮົາຈະຂໍໄປເຮັດອາຫານຊ່ວຍ ກໍມາຊ່ວຍກັນເນາະ. ບັດນີ້ເຮືອນຫັ້ນຫຼັງນ້ອຍ ກໍກາຍເປັນຫຼັງໃຫຍ່ເນາະ ເມື່ອພະພຸດທະອົງຮັບຄຳອາລາທະນາ ແລ້ວກະເອົາບາດມອບໃຫ້ລາວ. ລູກເສດຖີທັງເຈັດມຸມເມືອງມາເຫັນ ເພາະວ່າ ໃຫ້ເຮົາຊະ ໂຕຊິເອົາເງິນເທົ່າໃດເຮົາຊິໃຫ້. ບໍ່ໄດ້ ລາວວ່າ ເກີດມາໄດ້ສັງຄະທານເທື່ອດຽວນີ້ ເພາະວ່າຈິດເຮົາມີກຸສົນແລ້ວ ຕັ້ງອົກຕັ້ງໃຈຄັກແນ່ລະ ຕ້ອງເຮັດໃຫ້ມັນໄດ້. ພະພຸດທະອົງກໍເລີຍມາເນາະ ພໍເດີນເຂົ້າໄປໃນເຮືອນຂອງທຸກຄະຕະ ຈາກເຮືອນຫຼັງນ້ອຍກໍກາຍເປັນເຮືອນຫຼັງໃຫຍ່ເນາະ ເພາະວ່າດ້ວຍອິດທິປາຕິຫານຂອງພະພຸດທະເຈົ້າ. ຈຶ່ງວ່າການທຳບຸນບໍ່ວ່າຈະເປັນໜ້ອຍຫຼືຫຼາຍ ເຈດຕະນາຂອງເຮົາເນາະ ຖ້າວ່າເຮົາຕັ້ງອົກຕັ້ງໃຈ ວັດຖຸເຂົ້າຂອງທີ່ເຮົາຂົນຂວາຍມາແລ້ວດ້ວຍຄວາມບໍລິສຸດໃຈ ມັນກໍເປັນບຸນເປັນກຸສົນໝົດເນາະ. ນີ້ກໍສຳຄັນເນາະ. ໂດຍ ຂ້ານ້ອຍ ເລື່ອງຂອງຊາຍທຸກຄະຕະ ຂ້ານ້ອຍເຄີຍໄດ້ຍິນຈາກພະອາຈານສີສຸກ ເພິ່ນເຄີຍເທດໃສ່ມົງຄົນຊີວິດ 38 ປະການ ຂໍ້ທີ 5. ໂດຍ ຂ້ານ້ອຍ ໄລຍະທີສອງ ແມ່ຂາວເພິ່ນກໍໄດ້ຕອບຄຳຖາມຂອງແມ່ອອກ ເພິ່ນໂທມາຈາກຫຼວງພະບາງເນາະ ເພິ່ນຝາກມາຄຳຖາມໃຫ້ຂ້ານ້ອຍໄວ້ 2 ວັນກ່ອນ. ນ້ອຍຂໍອະນຸຍາດພາເຂົ້າໄລຍະທີສາມຂອງລາຍການເລີຍ. ຕອນນີ້ລາຍການສະຕິມາປັນຍາເກີດກຳລັງອອກອາກາດສົດຜ່ານທາງສະຖານີວິທະຍຸກະຈາຍສຽງແຫ່ງຊາດ ຄື້ນ FM 95.00 ເມກາເຮີດ ເກຣດ A ເກຣດເຣດິໂອ ເກຣດຂອງຄົນມີສາລະ. ຕອນນີ້ຈະໄດ້ເປີດສາຍສົດໜ້າໄມ ເພື່ອໃຫ້ທ່ານຜູ້ຟັງທັງຫຼາຍໂທເຂົ້າມາ ເພື່ອມີຫຍັງຢາກສົນທະນາກັບແມ່ຂາວນ້ອຍເພິ່ນ ຫຼືວ່າມີຄຳຖາມຢາກຖາມເພິ່ນ ຢາກຝາກຄຳຖາມໄວ້ບໍ ຢາກຖາມເພິ່ນເອງ ຫຼືວ່າຢາກຝາກໃຫ້ພະອາຈານບໍ ຫຼືວ່າຢາກຕິຊົມທາງລາຍການ ຫຼືຢາກແນະນຳທາງລາຍການ ສາມາດໂທເຂົ້າມາໄດ້ເລີຍທີ່ 030-2821. ສາມາດໂທເຂົ້າມາໄດ້ເລີຍເນາະ 030-2821. ລາຍການສະຕິມາປັນຍາເກີດກຳລັງອອກອາກາດສົດຢູ່ ໃຜຢາກໂທມາສົນທະນາທຳກັບແມ່ຂາວນ້ອຍເພິ່ນກໍສາມາດໂທເຂົ້າມາໄດ້ 030-2821. ສາຍທຳອິດໂທເຂົ້າມາແລ້ວເນາະ. ໂດຍ ສະບາຍດີ. ໂດຍ ຈ້າ ສະບາຍດີ. ໂດຍ ສະບາຍດີ. ຂໍຖາມແດ່ ທຳມະແມ່ນຫຍັງ? ທຳມະແມ່ນຫຍັງບໍ? ແມ່ນລະ. ໂດຍ ຂ້ານ້ອຍ ມີຄຳຖາມດຽວນັ້ນບໍ? ແມ່ນລະ. ໂດຍ ຂໍໂທດ ອ້າຍໂທມາຈາກແຂວງໃດນໍ? ຂໍໂທດ. ນະຄອນຫຼວງນີ້ແຫຼະ. ນະຄອນຫຼວງວຽງຈັນເນາະ. ຢູ່ບ້ານສົມສະອາດ. ບ້ານສົມສະອາດ. ໂດຍ ອ້າຍ ໃຫ້ແມ່ນ້ອຍເພິ່ນຕອບທາງ ອ້າຍຟັງທາງວິທະຍຸເດີ ເພິ່ນຈະຕອບໃຫ້ ທຳມະແມ່ນຫຍັງ? ໂດຍ ໂດຍ. ໂດຍ ຂ້ານ້ອຍ ອ້າຍເພິ່ນຢາກໄດ້ລະອຽດວ່າທຳມະແມ່ນຫຍັງເດ້ ນິມົນແມ່ຂາວນ້ອຍຕອບໃຫ້ເພິ່ນເລີຍ. ຄຳວ່າທຳມະເນາະ ທຳມະເຮົາຊິວ່າທຳມະຊາດ ສິ່ງທີ່ເກີດຂຶ້ນເອງເນາະ ຫຼືວ່ານັກປາດເພິ່ນວ່າທຳມະສີ່ຄວາມໝາຍ ຕົວທຳມະຊາດ ຄືເຮົານີ້ແຫຼະເນາະ ທຸກຢ່າງ ຄືຮ່າງກາຍຂອງເຮົາບໍ່ມີຜູ້ໃດເຈາະຜູ້ໃດແປງເນາະ ເຮົາເກີດມາມັນກະເປັນຈັ່ງຊີ້ ມີຕາ ມີຫູ ມີດັງ ມີປາກ ມີລີ້ນ ມີກາຍ ມີໃຈ ອັນນີ້ບໍ່ມີຜູ້ໃດແຕ່ງ ແລ້ວກະບໍ່ມີຜູ້ໃດເຂົ້າໄປເຈາະໄປແປງເນາະ ມັນກະເປັນຂອງມັນເອງເນາະ. ອັນນີ້ຄືຕົວທຳມະຊາດ ກົດທຳມະຊາດ ບາດນີ້ ກົດເຫດປັດໄຈເນາະ ຄືຮ້ອນໜາວອີ່ຫຍັງຊີ້ ດິນຟ້າອາກາດຊີ້ ມັນກະເປັນເຊັ່ນນັ້ນເອງເນາະ. ໜ້າທີ່ຂອງທຳມະຊາດເນາະ ຕົວທີສາມ ໜ້າທີ່ຄືເຮົາທຳໜ້າທີ່ ສິ່ງທີ່ດີເຮົາອອກມາ ມັນກະດີ ສິ່ງທີ່ບໍ່ດີເຮົາທຳໄປແລ້ວ ມັນກະເດືອດເນື້ອຮ້ອນໃຈ ທຸກທົນທໍລະມານເນາະ ທາງດ້ານຈິດໃຈ. ບາດນີ້ຕົວທີສີ່ກໍຄືຜົນ ຜົນທີ່ໄດ້ຮັບຂອງການທຳໜ້າທີ່ນັ້ນໆ ດີກໍຕາມ ບໍ່ດີກໍຕາມເນາະ ເຮົາຊິໄປເຮັດ ລີ້ເຮັດຢູ່ໃສ ອັນແນວມັນບໍ່ດີ ບໍ່ມີຜູ້ໃດເຫັນ ກະຜີສາງເທວະດາເຫັນ ໃກ້ໆເຂົ້າມາກໍຄືຕົວເຮົາເປັນຜູ້ເຫັນເອງ. ຈຶ່ງວ່າທຳມະ ທຳມະຄືຄວາມຖືກຕ້ອງເນາະ ຄືກຸສົນ ເວົ້າຢ່າງໜຶ່ງກະ ຖ້າວ່າທຳບໍ່ດີກໍເອີ້ນວ່າອະທຳ ກໍເປັນທຳມະຄືກັນ ຄືສິ່ງທີ່ບໍ່ຖືກຕ້ອງເນາະ ຈື່ໄວ້ເນາະ ທຳມະຄືທຳມະຊາດ ສິ່ງທີ່ເກີດຂຶ້ນເອງ ກົດເຫດປັດໄຈ ບໍ່ມີຜູ້ໃດແຕ່ງ ຄືພູຜາປ່າໄມ້ກະເປັນສ່ວນໜຶ່ງເນາະ ແຕ່ຄົນຂອງເຮົານີ້ກະເປັນອີກສ່ວນໜຶ່ງ ຫຼືວ່າເວົ້າຫຍໍ້ເຂົ້າມາເນາະ ທຳມະກະຄືການເຮັດດີທຳດີ ການເວົ້າຖືກຕ້ອງ ເຮັດຖືກຕ້ອງ ຄິດນຶກຖືກຕ້ອງ ອັນນີ້ນີ້ເປັນສ່ວນກຸສົນລະທຳເນາະ ເພິ່ນເອີ້ນທຳ. ສ່ວນທີ່ເປັນອະກຸສົນລະທຳ ຄືທຳທີ່ບໍ່ດີ ຫຼືວ່າທຳດຳ ທຳທີ່ເປັນບາບ ເປັນອະກຸສົນເນາະ. ໂດຍ ຂະນ້ອຍ ຫວ່າງກີ້ນີ້ມີອັນສາຍທີສອງເຂົ້າມາ ເປັນຄຳຖາມຈາກແມ່ອອກເພິ່ນ ຄືເພິ່ນຕອນນີ້ເພິ່ນມີເຈດຈຳນົງຢາກປະຕິບັດທຳ ຢາກນັ່ງສະມາທິປະຕິບັດທຳນີ້ນະ ແຕ່ວ່າທາງອັນຄອບຄົວຜົວເພິ່ນ ຈິດບໍ່ຄ່ອຍນ້ອມມາທາງນີ້ປານໃດ ບໍ່ສັ່ງໃຫ້ເພິ່ນວ່າບໍ່ໃຫ້ໄປ ເພິ່ນກໍເລີຍໂທມາຖາມແມ່ຂາວນ້ອຍວ່າ ມີຄຳແນະນຳຫຍັງດີໆ ໃຫ້ເພິ່ນພໍຈະເວົ້ານຳຜົວເພິ່ນ ໃຫ້ເພິ່ນໃຈອ່ອນຍອມໃຫ້ເພິ່ນໄປປະຕິບັດທຳໄດ້ບໍ່ ຊັ້ນເດ ຂະນ້ອຍ ຕອບໃຫ້ເພິ່ນໃຫ້ແດ່ ເພິ່ນຖ້າຟັງຢູ່ຊັ້ນເດ. ໂຕນີ້ເນາະ ການປະຕິບັດທຳກະບໍ່ແມ່ນວ່າເຮົາຊິໄປແຕ່ວັດດອກເນາະ ແມ່ອອກ ເຮົາເຮັດຢູ່ໃນບ້ານໃນເຮືອນກະໄດ້ເນາະ ມື້ແລງມາກະຂໍໃຫ້ໄດ້ໄຫວ້ພະສວດມົນ ນັ່ງສະມາທິພາວະນາ ມື້ເຊົ້າມາກະໄດ້ໃຫ້ທານ ໄດ້ໄປຕັກບາດຢາດນ້ຳ ອັນນີ້ກະເປັນການປະຕິບັດທຳແລ້ວເນາະ ມີຊີດີ ມີໜັງສື ເຮົາກະມາເປີດມາຟັງມາອ່ານເນາະ ອັນນີ້ນີ້ກະເປັນການປະພຶດປະຕິບັດທຳເນາະ ຄືເຮົາໄປວັດໄປວາ ບາງເທື່ອຄອບຄົວບໍ່ພ້ອມກະຍາກໄດ໋ ເຜີໆກະຜິດກັນເລວກັນ ບາງເທື່ອໄປວັດດຸກະວ່າໄປຫາມັກພະກະມີເດ້ ບາງເທື່ອຜົວບໍ່ເຂົ້າໃຈກະເປັນແນວນັ້ນເນາະ ແຕ່ວ່າເຮົານີ້ກະຢູ່ບ້ານຢູ່ເຮືອນ ເອົາຄິດດີທຳດີ ປະພຶດປະຕິບັດດີ ຕໍ່ລູກຕໍ່ຜົວ ຕໍ່ໜ້າທີ່ການງານ ອັນນີ້ກະເປັນການປະຕິບັດທຳເນາະ ນອກແຕ່ວ່າມີໂອກາດອີ່ຫຼີເນາະ ເຮົາກະພະຍາຍາມໄປ ແລ້ວກະເວົ້າກັນໃຫ້ເຂົ້າອົກເຂົ້າໃຈກັນເນາະ ບໍ່ໃຫ້ຜິດຕ້ອງກ້ອງຖຽງກັນເນາະ ໃຫ້ເຂົາເຈົ້າເຂົ້າໃຈ ເບື້ອງທີແລກເຂົາເຈົ້າກໍບໍ່ເຂົ້າໃຈແຫຼະເນາະ ເຮົາຊິໄປຫຍັງ ໄປວັດ ໄປໄດ້ຫຍັງ ໄດ້ບຸນເປັນໂຕມາບໍ ບາງເທື່ອເຂົາເຈົ້າກໍວ່າຊີ້ເນາະ ການປະພຶດປະຕິບັດທຳນີ້ ເຮົາເຮັດຢູ່ໃສກໍໄດ້ເນາະ ຢູ່ເຮືອນຢູ່ຊານກໍເຮັດໄດ້ ວັນສິນວັນພະມາກໍພາລູກພາເຕົ້າສົມບັດສົມມາຜົວ ແຕ່ງຂັນຫ້າເນາະ ຂໍຂະມາລາໂທດ ອັນໃດມັນບໍ່ຈົບບໍ່ດີຕໍ່ກັນກໍໃຫ້ອະໄພເຊິ່ງກັນແລະກັນ ໃນຊີວິດປະຈຳວັນຂອງເຮົາ ມື້ເຊົ້າມາກໍໃຫ້ໄດ້ໄຫວ້ພະຫຍໍ້ໆແດ່ກໍດີເນາະ ພຸດທະຄຸນ ທຳມະຄຸນ ສັງຄະຄຸນ ໄດ້ນັ່ງສະມາທິຈັກ 5 ນາທີ 10 ນາທີນີ້ກະຍັງດີເດ້ເນາະ ບໍ່ແມ່ນວ່າຊິໄປແຕ່ວັດດອກ ຖ້າວ່າໄປວັດ ຖ້າວ່າຜົວລູກພ້ອມ ເຮົາກໍໄປ ມີໂອກາດມີເວລາເຮົາກໍໄປໄດ້ເນາະ. ໂດຍ ຂະນ້ອຍ ແມ່ນຄຳແນະນຳເນາະ ແມ່ອອກເນາະ ແມ່ນຄຳແນະນຳຂອງແມ່ຂາວນ້ອຍເພິ່ນເນາະ ທີ່ຈິງປະຕິບັດທຳນັ້ນ ປະຕິບັດໄດ້ທຸກແຫ່ງຫົນເນາະ ທຸກຢ່າງ ແມ່ນເນາະ ສຳຄັນທີ່ຢູ່ຈິດຂອງເຮົາມີຄວາມຕັ້ງໃຈຈິງ ແລະ ມີສະມາທິເນາະ ແມ່ນ ຖ້ານ້ອງຂໍອອກຄຳເຫັນວ່າ ຖ້າຜົວເອື້ອຍ ສາມີເອື້ອຍ ເພິ່ນເຫັນຄວາມຕັ້ງໃຈຂອງເອື້ອຍ ເອື້ອຍພະຍາຍາມຈັກໄລຍະໜຶ່ງ ເພິ່ນຈະເຂົ້າໃຈ ມັນຈະມີຫຍັງດີຂຶ້ນ ແລະ ເພິ່ນຈະເຂົ້າໃຈ ແບບວ່າເຮົາເປັນແມ່ແບບໃນເຮືອນກ່ອນເນາະ ເອື້ອຍຕ້ອງສະແດງຄວາມຈິງໃຈ ມີຄວາມວິລິຍະອຸດສາຫະໃນການທີ່ຕັ້ງໃຈປະຕິບັດໃຫ້ເພິ່ນເຫັນສາກ່ອນວ່າ ເອື້ອຍເຮັດໄດ້ ເພິ່ນໜ້າຈະເຂົ້າໃຈ ແລະ ເຫັນໃຈ. ໂດຍ ຂະນ້ອຍຂໍເຂົ້າໄປຄຳຖາມຂໍ້ທີ 3 ເພິ່ນໂທມາເມື່ອກີ້ນີ້ ເພິ່ນວ່າ ຄົນເຮົາສາມາດເລືອກເກີດໄດ້ບໍ່ ເພິ່ນວ່າອັນນີ້ ແລ້ວມີຕໍ່ມາເລີຍ ແມ່ນຄຳຖາມຈາກຜູ້ດຽວກັນ ເພິ່ນວ່າ ຄົວພັດເກີດອຸບັດຕິເຫດ ເກີດອຸບັດຕິເຫດຢູ່ເຮືອນ ອັນນີ້ແມ່ນເຄາະ ແມ່ນເຄາະຂອງອັນຜູ້ກ່ຽວບໍ ແລ້ວກໍມີຟ້າຜ່າມາໃສ່ ເກີດອຸບັດຕິເຫດປົວມາຈາກໂຮງໝໍແລ້ວ ກັບມາຢູ່ເຮືອນຖືກຟ້າຜ່າອີກ ອັນນີ້ແມ່ນເຄາະກຳບໍ? ເພິ່ນເອົາຄຳຖາມໜຶ່ງກ່ອນ ຄຳຖາມທີ່ວ່າຄົນເຮົາເລືອກເກີດໄດ້ບໍ່ເນາະ ແຕ່ວ່າໄດ້ເນາະ ໄດ້ແບບໃດ? ແຕ່ວ່າເກີດທາງດ້ານຮ່າງກາຍນີ້ ເຮົາເລືອກເກີດບໍ່ໄດ້ແລ້ວເນາະ ຄັນເຖົ້າກໍເຖົ້າແລ້ວຊັ້ນຊະ ສູງຕ່ຳດຳຂາວ ເຮົາກໍເກີດມາແລ້ວ ຄົນຂີ້ຮ້າຍຄົນງາມກໍເປັນມາແລ້ວ ແຕ່ວ່າເລືອກເກີດທາງດ້ານຈິດໃຈນັ້ນໄດ້ ຈາກການທີ່ວ່າເຮົາເຄີຍເຮັດສິ່ງທີ່ບໍ່ດີ ບໍ່ດີຜ່ານມາ ເອົ້າ ມື້ນີ້ນະ ຄົນເຮົານະເນາະ ອາຍຸຍັງຢູ່ ປ່ຽນກໍໄດ້ເດ້ ແຕ່ວ່າເຮົາຊິພະຍາຍາມຝືນຈິດຝືນໃຈຂອງຕົວເອງໄດ້ບໍ່? ແຕ່ວ່າເລື່ອງເກີດ ເລືອກເກີດໄດ້ນີ້ໄດ້ແນ່ນອນເນາະ ຄືເຮົາປ່ຽນທັງສະພາວະທາງດ້ານຈິດໃຈ ອັນໃດມັນບໍ່ຈົບບໍ່ງາມ ອັນໃດມັນບໍ່ຈົບບໍ່ດີ ຜ່ານມາເຮົາເຄີຍເຮັດແລ້ວເດ້ ສິ່ງທີ່ດີ ສິ່ງທີ່ບໍ່ດີ ເຮົາກໍເຮັດມາລະ ເຮົາກໍຢຸດໄດ້ ອັນນີ້ເລືອກເກີດທາງດ້ານຈິດໃຈ ຄືມາເອົາຈິດໃໝ່ໃຈໃໝ່ໄດ້ເນາະ ທາງດ້ານຈິດໃຈ ສຶກສາປະພຶດປະຕິບັດທຳ ຈາກການເປັນໂຈນເປັນມານ ຈາກການທີ່ເຮັດບໍ່ດີ ຂີ້ເຫຼົ້າ ເຂົ້າເທັກເຂົ້າບາ ຫຼິ້ນໄພ້ ໂບກເບ້ຍເຈ້ຍໄພ້ ຕິດການພະນັນຂັນຕໍ່ ເຮົາເລີກໄດ້ ມັນກໍເປັນຜູ້ໃໝ່ ອັນນີ້ເລືອກເກີດທາງດ້ານຈິດໃຈໄດ້ເນາະ. ບັດນີ້ນີ້ ເລື່ອງເຄາະ ເລື່ອງເຂັນ ເລື່ອງເວນ ເລື່ອງໄພເນາະ ໂຕນີ້ນີ້ມັນກະແລ້ວແຕ່ເຫດປັດໄຈເນາະ ຄືຄວາມເຈັບຄວາມປ່ວຍນີ້ ເຮົາຊິໄປໂຍນໃສ່ເຄາະໃສ່ເຂັນໝົດ ມັນກະບໍ່ໄດ້ເນາະ ອອກຕົນຍາດໂຍມ. ບາງເທື່ອນີ້ກະ ຄັນວ່າເຄາະເຂັນເວນໄພແນວນັ້ນ ນັກບວດເດ້ ກະຍັງແກ່ຍັງເຈັບຍັງຕາຍ ເຜີໆ ເພື່ອຊິຕາຍກະເປັນອຳມະພາດຕັ້ງຫຼາຍປີເນາະ ຊິໄປໂຍນໃສ່ເຄາະໃສ່ເຂັນໃສ່ເວນໃສ່ໄພກະບໍ່ໄດ້. ແລ້ວບັດນີ້ລະ ເລື່ອງ ຄືຍຸກນີ້ທຸກຍຸກເທັກໂນໂລຢີເນາະ ການສື່ສານເນາະ ທາງດ້ານໄຟຟ້າ ຄື້ນສຽງມັນຫຼາຍເນາະ ເຮົາຊິໄປຖິ້ມໃສ່ເຄາະໃສ່ເຂັນໃສ່ເວນໃສ່ໄພໝົດ ບາງເທື່ອມັນກະຖືກ ແຕ່ບາງເທື່ອມັນກະບໍ່ຖືກເນາະ ຄືວ່າ ຄືໂທລະສັບເນາະ ຫຼືວ່າອິນເຕີເນັດບໍ ອີ່ຫຍັງ ເຄື່ອງໄຟຟ້າທີ່ເຮົາໃຊ້ຫຼາຍໆເນາະ ດຽວນີ້ເຮົາສັງເກດເບິ່ງເນາະ ຄືຟ້າຮ້ອງແຕ່ກ່ອນນີ້ ຄືວ່າສູງເດ້ ແຕ່ວ່າດຽວນີ້ເຮົາມາສັງເກດເບິ່ງ ຟ້າຮ້ອງນີ້ຕ່ຳລົງ ເພາະວ່າເຮົາໃຊ້ກະແສໄຟຫຼາຍເນາະ ກະເຮັດໃຫ້ທຳມະຊາດມັນປ່ຽນໄປ ແລະ ໂຕນີ້ນີ້ມັນກະສາມາດທີ່ວ່າຈະເກີດໄດ້ກັບທຸກໆຄົນເນາະ ບໍ່ວ່າຈະວ່າເປັນຄາລະວາດນັກບວດກະສາມາດເກີດຂຶ້ນໄດ້ເນາະ ຖ້າເມື່ອໃດທີ່ເຮົາມີຄວາມປະໝາດຊັ້ນຊະ ຫຼືວ່າຟ້າຮ້ອງຝົນຕົກບໍ ໂທລະສັບບໍ ຈັ່ງຊີ້ ບໍ່ປິດບໍ່ມອດບໍ ໂທກັນກຸກຢູ່ ມັນກະສາມາດທີ່ຈະເປັນໄດ້ເນາະ ເພາະວ່າຍຸກນີ້ນີ້ເຮົາໃຊ້ເຄື່ອງໄຟຟ້າ ໃຊ້ກະແສໄຟຟ້າ ໃຊ້ເທັກໂນໂລຢີຫຼາຍ ເຮົາໃຊ້ທຳມະຊາດຫຼາຍ ກະເປັນທຳມະດາທີ່ວ່າທຳມະຊາດກະຕ້ອງມາລົງໂທດເຮົາແດ່ເນາະ ຈັກເລັກຈັກໜ້ອຍ ບາງຢ່າງກະໄດ້. ຈົບໄປແລ້ວແມ່ນການຕອບຂອງແມ່ຂາວນ້ອຍ ຕອບໃຫ້ແມ່ອອກເພິ່ນເນາະ. ກະມີສາຍທີສາມເຂົ້າມາຫວ່າງກີ້ນີ້ ຂະນ້ອຍ ເພິ່ນຂໍຖາມແມ່ຂາວວ່າ ວັນສິນວັນພະ ໃຫ້ແຕ່ງຂັນສົມມາຜົວ ແຕ່ວ່າຜົວເພິ່ນນັ້ນເມົາທຸກມື້ ບໍ່ຮູ້ວ່າການແຕ່ງຂັນສົມມາຜົວນີ້ ມັນຈະຖືກຕ້ອງບໍ່ ຫຼືບໍ່ຖືກຕ້ອງ ຂະນ້ອຍ? ຕອນເມົາເຮົາກໍຢ່າໄປຟ້າວໄປສົມມາແຫຼະເນາະ ສົມມາຊ່ວງໃຈດີ ຄົນເຮົາກໍມີເດ້ ຍາມໃຈດີກໍມີ ບໍ່ແມ່ນວ່າຊິເມົາເປັນທະຫານເຮືອຕະຫຼອດດອກເນາະ. ຍາມໃດທີ່ໃຈດີ ເຂົາເຈົ້າດີລະໃຈເຮົາດີ ລະກໍໄປເວົ້າ ໂອ້ຍເນາະ ເຖົ້າເອີຍ ເຮົາກະຮ່ວມສຸກຮ່ວມທຸກກັນມາຫຼາຍປີ ລູກເຕົ້າກະໃຫຍ່ກ້າໜ້າບານ ເປັນຄອບເປັນຄົວບໍ ຂ້ອຍກໍບໍ່ຢາກໃຫ້ເຈົ້າຕາຍໄວຊັ້ນຊະ ຂ້ອຍກໍຮັກຫ່ວງເຈົ້ານີ້ແຫຼະ. ອັນໃດທີ່ວ່າ ຄັນວ່າພໍປ່ຽນໄດ້ກະພະຍາຍາມ ເຖິງວ່າເລີກບໍ່ທັນໄດ້ກະພະຍາຍາມຫຼຸດລົງ ຄືອັນເພິ່ນເວົ້າແຫຼະເນາະ ຜົວເມົາມາໄປກາບໄດ້ ໂອ້ຍ ຜົວສຸດທີ່ຮັກເອີຍ ຄືມາເມົາງາມແທ້ນໍ ຊິວ່າ ເຮົາກໍເຮັດບໍ່ໄດ້ແຫຼະເນາະ. ແຕ່ວ່າຄົນເຮົາຍາມໃຈດີກໍມີ ບໍ່ແມ່ນວ່າຊິໃຈຮ້າຍຕະຫຼອດດອກເນາະ ເຮົາກໍຄືກັນ ເຂົາເຈົ້າກໍຄືກັນ ຊ່ວງໃດທີ່ວ່າໃຈດີໆ ເຮົາກໍເວົ້າກັນຮູ້ເລື່ອງ ເຮົາກໍເວົ້າຕອນນັ້ນຊັ້ນຊະ ສົນທະນາ ຄຳເມື່ອກີ້ ໂອ້ລົມກັນເນາະ. ຂະນ້ອຍຄິດເຖິງແມ່ບຸນລ້ຽງ ຂະນ້ອຍຄິດເຖິງແມ່ບຸນລ້ຽງເນາະ. ໂດຍ ຂະນ້ອຍ ມີຄຳຖາມຕໍ່ໄປເລີຍ ຂ້ານ້ອຍ ເພິ່ນຝາກຂ້ານ້ອຍໄວ້ມື້ວານນີ້ ເພິ່ນວ່າໄປວັດ ໄປວັດບາງແຫ່ງ ເຫັນເຂົາເຈົ້າເອົານົກມາຂາຍ ນົກນ້ອຍໃນກົງຂັງນັ້ນ ຍົວະໃຫ້ເຮົາຊື້ ວ່າປ່ອຍນົກແລ້ວຈະໄດ້ບຸນ. ໂຕນີ້ຖ້າເຮົາໄປຊື້ ຈົກເງິນຊື້ນຳເຂົາເຈົ້າ ແລ້ວປ່ອຍນົກຢູ່ວັດຫັ້ນເລີຍ ຈະໄດ້ບຸນແທ້ບໍ່ ຫຼືວ່າບໍ່ໄດ້? ຂ້ານ້ອຍເພິ່ນສົງໄສໂຕນີ້. ໂຕນີ້ເຫັນເລື້ອຍ ຂ້ານ້ອຍ. ອັນນີ້ມັນກະເນາະ ເຮົາກະເບິ່ງຕາມເຫດການຊະ ແຕ່ວ່າເລື່ອງປ່ອຍສັດຫັ້ນໄດ້ບຸນບໍ່ໄດ້ ແຕ່ວ່າເຮົາກະເບິ່ງຕາມເຫດການ ຕາມສະຖານທີ່ເນາະ. ບາງເທື່ອເຮົາປ່ອຍໃນຫັ້ນ ເຂົາເຈົ້າກະໄປເອົາອີກເນາະ ຈັບມາອີກ ໄປເອົາ ຈັບມາອີກ ກໍມາໃຫ້ ມາຂາຍຕໍ່ໃຫ້ຜູ້ໜ້າຊື້ອີກ ກໍໄປປ່ອຍກັນອີກ ບໍ່ເລີກບໍ່ແລ້ວ. ເປັນການສ້າງອາຊີບໃໝ່ຂຶ້ນມາ. ກໍເປັນການສົ່ງເສີມໃຫ້ແມ່ຄ້າເຮັດແນວນັ້ນກໍມີນະ. ແຕ່ວ່າເຮົາ ຖ້າວ່າອັນນັ້ນ ເຮົາກໍຊື້ແລ້ວເຮົາໄປປ່ອຍໝ່ອງອື່ນກໍໄດ້ເນາະ ກໍບໍ່ເປັນຫຍັງ ເພາະວ່າການປ່ອຍສັດນີ້ມັນກໍເປັນສິ່ງທີ່ດີຢູ່ແລ້ວເນາະ ຖ້າວ່າເຮົາເຮັດໄດ້ເນາະ. ໂດຍ ຂ້ານ້ອຍ ໂດຍ ຂ້ານ້ອຍ ເວລາຂອງທາງລາຍການກໍໄດ້ໝົດລົງເນາະ ເຫຼືອແຕ່ 1 ນາທີ. ຜູ້ໃດມີຄຳຖາມຢາກຝາກຕໍ່ ສາມາດໂທມາເບີຫຼັງໄມຂອງເບີພໍ່ອອກອະທິເດດ 56114878. ມີຄຳຖາມຝາກໄວ້ແລ້ວ ພໍ່ອອກອະທິເດດເພິ່ນຈະປະສານງານໃຫ້ແມ່ຂາວນ້ອຍ ຫຼືວ່າພະອາຈານອົງອື່ນໆທີ່ເພິ່ນມານັ້ນມາຕອບໃຫ້ແບບລະອຽດເລີຍ ຂ້ານ້ອຍ. ແລ້ວຢ່າລືມ ຢາກຝາກຄຳຖາມ ຝາກຄຳຖາມຢູ່ທີ່ເບີຫຼັງຈົບລາຍການ 56114878. ກ່ອນຈະຈົບລາຍການໄປ ຂໍອາລາທະນານິມົນແມ່ຂາວນ້ອຍ ໄດ້ໃຫ້ພອນແກ່ທ່ານຜູ້ຟັງທາງບ້ານ ເພື່ອເປັນສິລິມົງຄົນໃນການດຳເນີນຊີວິດປະຈຳວັນ ກ່ອນຈະຈົບລາຍການໄປ ໂດຍ ຂ້ານ້ອຍ. ອ້າວເນາະ ສຸດທ້າຍທີ່ໄດ້ໂອ້ລົມສົນທະນາກັນມາ ຫາກຜິດພາດປະການໃດ ກໍຂໍອະໂຫສິກຳນຳພໍ່ແມ່ຄູບາອາຈານ ນັກປາດບັນດິດຜູ້ຮູ້ທັງຫຼາຍ. ສິ່ງໃດທີ່ດີ ທີ່ເປັນສາລະປະໂຫຍດ ເປັນແກ່ນສານ ກໍຂໍໃຫ້ເຮົາໄດ້ເອົາໄປຄິດໄປພິນິດພິຈາລະນາ. ສຸດທ້າຍນີ້ ຂໍໃຫ້ທຳມະຈົ່ງໄປຈະເລີນງອກງາມໄພບູນ ໃສ່ຈິດໃສ່ໃຈຂອງນັກປະພຶດປະຕິບັດທັງຫຼາຍ ຜູ້ທີ່ຕັ້ງອົກຕັ້ງໃຈເຮັດສ້າງຄຸນງາມຄວາມດີ ໃຫ້ມີສຸຂະພາບກາຍແຂງແຮງ ມີສຸຂະພາບຈິດແຂງແຮງ ທຳໜ້າທີ່ການງານທຸກຢ່າງ ໃຫ້ສຳເລັດລຸລ່ວງໄປດ້ວຍດີໝົດທຸກທ່ານທຸກຄົນເທີ້ນ. ສາທຸ.